ຄືຜ່ານທັງບົດລາຍງານການເມືອງ, ຜ່ານທັງບົດສຳຫຼວດການນຳພາລວມ ແລະ ໃຫ້ບັນດາສະຫາຍສະມາຊິກພັກປະກອບຄຳເຫັນ. ໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ ຄະນະພັກຮາກຖານ ພະແນກສາທາລະນະສຸກ ແຂວງຜົ້ງສາລີ ດຳເນີນຊີວິດການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີສອງ. ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝທີໜຶ່ງ ແລະ ທາບທາມບຸກຄະລາກອນຜູ້ຈະສະໝັກຄະນະໜ່ວຍພັກຮອບທີສອງ ຂອງໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ ທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 4 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງບຸນເໜືອ ໂດຍການເປັນປະທານຂອງສະຫາຍ ດຣ. ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ. ເຂົ້າຮ່ວມມີຄະນະໜ່ວຍພັກ, ຄະນະບຸກຄະລາກອນຂັ້ນແຂວງ ຕະຫຼອດຮອດສະມາຊິກພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ ສະຫາຍ ບຸນເພັດ ຕັນສຸພັນ ເລຂາໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ, ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ຜ່ານຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ ສະໄໝທີໜຶ່ງ ໄລຍະ 5 ປີ, ແຕ່ປີ 2021 ຫາ 2025 ຜ່ານມາ, ເຊິ່ງປັດຈຸບັນໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ ມີຄະນະພັກສອງສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 29 ສະຫາຍ, ຍິງ 16 ສະຫາຍ, ຊີ້ນຳນຳພາໃນສອງຂະແໜງການຄື ຂະແໜງບໍລິຫານແຜນການ ແລະ ການເງິນ, ຂະແໜງຈັດຕັ້ງ ແລະ ກວດກາ. ຈາກນັ້ນ ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມ ແລະ ບຸກຄົນໃນຄະນະໜ່ວຍພັກ ຕາມການກໍ່ສ້າງພັກປອດໃສເຂັ້ມແຂງ ແລະ ໜັກແໜ້ນ ເພື່ອກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກສະໄໝທີສອງ. ພ້ອມນັ້ນ, ຄະນະບຸກຄະລາກອນຂັ້ນແຂວງໄດ້ຜ່ານມາດຖານເງື່ອນໄຂຂອງຜູ້ສະໝັກເປັນຄະນະໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ ທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ສະໄໝທີສອງ, ແຈກຢາຍບັດ ແລະ ແນະນຳວິທີການຄິດບັດທາບທາມ ພ້ອມທັງດຳເນີນການປ່ນບັດທາບທາມຕາມລະບຽບການ. ນີ້ນະ ແຕ່ລະສະຫາຍເດີ ເມື່ອມາ ມາ